ສະບາຍດີ ສະບາຍດີ ເຮັດຫຍັງຢູ່? ໂອ້ຍ ຮຽນກັບ ແມ່ເພິ່ນຢູ່ບໍ່? ອ້າວ ຢູ່ເດ້. ເອົາກ້ວຍມາຝາກອ້າຍ. ໂດຍ ສະບາຍດີແມ່. ໂດຍ. ແມ່ຫາກໍມາແຕ່ເຮືອນບຸນ. ບໍ່? ໄປໃສເຫິງແທ້ລູກນີ້? ບໍ່ຄ່ອຍໄດ້ມາ. ໂອ້ຍ ວ່າແນວໃດກໍບໍ່ວ່າ. ບໍ່ຄ່ອຍໄດ້ມາຊ່ວງນີ້. ຈະເປັນຫຍັງ ຈະເປັນໄຂ້ບໍ່? ກະບໍ່ ໄປທາງອື່ນແດ່ ກະເຜົານາເຜົາກ້າ. ເບິ່ງຈ່ອຍແທ້ໆ. ກະບໍ່ສະບາຍນີ້ ຊ່ວງນີ້ໃຜກະວ່າຈ່ອຍ ກິນເຂົ້າກະບໍ່ແຊບ ບໍ່ແມ່ນ. ແມ່ໄປທຳບຸນເຮືອນເພິ່ນ. ໂອ້ ແລ້ວກໍມາແລ້ວຊິມາເຄືອແມວ. ໄປລູກໄປ. ກະຈັ່ງວ່າສຸຂະພາບຈັກເປັນຫຍັງ ວິນໆງ່າຍກວ່າມັນນັ້ນ. ແຕ່ກ່ອນບໍ່ໄດ້ເປັນດອກ ມາເປັນຊ່ວງຫຼັງໆ ວິນງ່າຍ ວິນຫົວງ່າຍ. ເລືອດ ຈັ່ງວ່າ ເລືອດກໍຄືວ່າປົກກະຕິ 30 ກວ່າ 30 ເປີເຊັນ. ມື້ໜ້າຊິໄປຫາທ່ານໝໍແວວແຫຼະ ມື້ອື່ນນີ້ແຫຼະ ວັນອາທິດ ທ່ານໝໍແວວເພິ່ນເປີດຢູ່. ກໍເລີຍວ່າ ເອົ້າ ແຕ່ກ່ອນບໍ່ໄດ້ເປັນເດ້ ເຮົາກະ. ຖ່າຍຄລິບແລ້ວບໍ່ນີ້? ຖ່າຍແລ້ວ. ເອົາ ສະບາຍດີ FC. ໂດຍ. ສະບາຍດີເດີ FC. ສະບາຍດີ ເດີ ໃຫຍ່ ຜູ້ໃຫຍ່ທັງເບົານົງພ້ອມ. ໂດຍ. ສະບາຍດີສອງເບົານົງເດີ. ເປັນຈັ່ງໃດສຸຂະພາບເຈົ້າກະໄດ້? ກະຢາກວ່າແຍ່ລົງເລີຍ. ແນ່ ເປັນຈັ່ງໃດຄືວ່າແຍ່? ມັນສັ່ນແຮງຂຶ້ນໄປກວ່າເກົ່າ. ໂອ້ ສັ່ນແຮງຂຶ້ນກວ່າເກົ່າ. ໂດຍ. ຍ່າງມັນກະຫຼັງມັນຄ່ອມໄປ ມັນເອົາຫົວດ້ວນໄປໜ້ານະ. ໂດຍ. ຄັນບໍ່ມີແນວຈັບນີ້ກໍຍາກ. ໂດຍ. ຕ້ອງມີແນວຄຶງແນວຈັບບໍ່ ຄັນຍ່າງ ຄັນວ່າເປັນແນວສັ່ນແຮງ. ໂດຍ. ນັ່ງກ່ອນ ຄັນມັນໄປບໍ່ໄດ້ກໍນັ່ງກ່ອນ. ໂອ້ ຄ້າຍໆວ່າກະດູກຫຼັງມັນບໍ່ມີແຮງນະ ບໍ່ນົງ. ໂອ້ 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 ກະດູກຫຼັງທັງສັນຫຼັງນີ້ເນາະ. ໂດຍ ກະດູກ ເອັນນີ້ ເສັ້ນເອັນບໍ່ຈັກເນາະ. ກໍບໍ່ຮູ້ຄືກັນ. ບໍ່ມີເງິນມີຄຳກໍໄດ້ຢູ່ໄປ. ໂອ້ ເຫັນອ້າຍໂທຫາມື້ກ່ອນນີ້ ກໍເລີຍວ່າມາຢ້ຽມເພິ່ນແດ່ ພໍດີໄປຕະຫຼາດເມື່ອກີ້ ໄປເຫັນແມ່ເພິ່ນ ວ່າຊິພາໄປຢ້ຽມລຸງອາດແດ່ ເພິ່ນວ່າ ແມ່ຢູ່ຕະຫຼາດຫັ້ນເດ້. ໂດຍ. ກໍເລີຍວ່າ ໄປເດີພໍ່ນ້ອງເດີ ຢ້ຽມມາຢາມ. ໂດຍ. ໂອ້ ເນາະ ຖືວ່າອາການເລີ່ມໜັກຂຶ້ນເນາະ. ໂດຍ. ສັ່ນແຮງກວ່າເກົ່າ ກິນເຂົ້າກິນນ້ຳກໍຍາກແລ້ວບາດນີ້ເນາະ. ໂດຍ. ມັນສັ່ນແຮງເດ້. ບາງເທື່ອມັນກໍລັອກ ນິ້ວມືນີ້ມັນລັອກ. ໂອ້ ແບບມັນຍຶດເລີຍນະ ມື ແບບມັນ ມັນຍຶດ ຈັ່ງຊີ້ເລີຍ. ມັນແບບ ມັນວາງຢູ່ໃສ ມັນຢູ່ຫັ້ນເລີຍນະ. ໂອ້ ຍົກຂຶ້ນບໍ່ໄດ້. ຍົກຂຶ້ນບໍ່ໄດ້ ຂະຫຍັບບໍ່ໄດ້ ມັນຢູ່ແບບຊີ້ເລີຍນະ. ໂອ້ ບາງເທື່ອມັນລັອກ. ໂດຍ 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 ເນາະ ຄັນວ່າແຂ້ງຂາເດ້ ຈະເຄີຍລັອກບໍ່ ຂານີ້? ບໍ່ ຂາບໍ່ເຄີຍ. ບໍ່ ຂານີ້ບໍ່ເປັນຫຍັງ. ໂດຍ ຊ່ວງບົນນີ້ເນາະ ຊ່ວງແຂນ. ເລີ່ມເປັນໜັກຕັ້ງແຕ່ຈັກເດືອນແລ້ວນີ້? ເລີ່ມມາເດືອນປາຍ. ເລີ່ມມາເດືອນປາຍແລ້ວ. ມັນກໍໜັກແດ່ເບົາແດ່ນະ ມັນກໍຊຸດຊຸມໆ ມັນກໍ ບາງມື້ມັນກໍໜັກ ບາງມື້ມັນກໍເບົາ. ໂອ້ ແລ້ວແຕ່ມື້. ໂດຍ. ໂດຍ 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 ໂດຍ. ຄືເຮົານັ່ງໄປຊີ້ນີ້ ມັນກໍຢາກເອົາຫົວດ້ວນລົງໄປແບບຊີ້ນີ້. ໂອ້ ຄືວ່າໂຕໜັກ ຫົວໜັກ ມັນຊິດ້ວນລົງເລີຍ. ໂດຍ. ໂອ້ ໂອ້ ໂອ້. ຂໍຢືນກັນເດີພໍ່ໜຸ່ມ. ຄັນຢືນນະໄຄແນ່ບໍ່? ຢືນໃຫ້ມັນໄດ້ຊ່ວງ ແລ້ວເຮົາກໍນັ່ງໃໝ່ນະ. ໂອ້ ໃຫ້ມັນໄດ້ຊ່ວງໄດ້ຈັງຫວະ. ໂດຍ. ຢືນກໍບໍ່ເຫິງດອກ ຢືນແປັບດຽວແລ້ວນັ່ງໃໝ່ ນັ່ງ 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 ນັ່ງແລ້ວມັນກໍລົງ ລົງ ລົງ ແລ້ວກໍຢືນອີກ. ໂອ້ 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 ຄັນຍ່າງດຸໆນີ້ພໍໄດ້ຢູ່? ຍ່າງດຸໆກໍບໍ່ໄດ້. ໂອ້. ຍ່າງດຸກໍບໍ່ໄດ້ ຫົວມັນກໍຢາກດ່ວນໄປ ມັນຢາກເອົາຫົວໄປກ່ອນ. ໂອ້ ປາດໂທ້ ໂລກລືມເລົ່າເນາະ ໃຄແຕ່ວ່າໂລກຕົວອື່ນບໍ່ໄດ້ແຊກຊ້ອນບໍ່? ໂດຍ. ອໍ ໃຊ່ພີ່ນ້ອງ ການເວລາມັນເລີຍຜ່ານໄປດົນໄປ ບໍ່ແມ່ນວ່າມັນຊິດີຂຶ້ນເດ້ ປົກກະຕິການເວລາມັນຊິຢຽວຢາຄວາມເຈັບປວດ ອັນນີ້ການເວລາມັນແຮ່ງຊັດເຈນຂຶ້ນເນາະ. ໂດຍ. ດົນໆໄປຄວາມທຸກຂອງລຸງອາດເພິ່ນກໍເລີ່ມຊັດເຈນຂຶ້ນ ແຮ່ງໜັກຂຶ້ນວ່າຊັ້ນເຖາະ. ໂດຍ. ບໍ່ໄດ້ຕິດຕໍ່ຫາຜູ້ໃດບໍ່? ບໍ່ໄດ້ຕິດຕໍ່. ບໍ່ ຢ້ານວ່າຕິດຕໍ່ຫາຜູ້ພໍຊ່ອຍເຫຼືອໄດ້ຫັ້ນນະ. ບໍ່ມີໃຜໃດ ກໍມີແຕ່ເອື້ອຍເພິ່ນເລີຍ. ເພິ່ນດູແລຢູ່ ຕົ້ມຢາກິນ ຕົ້ມນ້ຳຫວານກິນ. ມີແຕ່ກິນຢາທຳມະຊາດ ສະໝຸນໄພ. ໂດຍ. ໂອ້. ເງິນຄຳຄຳແກ້ວກໍບໍ່ມີທີ່ຊື້ຢູກຊື້ຢາກິນເລີຍ. ໂດຍ. ອາໄສເອື້ອຍກັບເພິ່ນກັນເນາະ ຄືວ່າແຫຼະ ເພິ່ນກໍເອື້ອຍຢູ່ຜູ້ດຽວ. ເອື້ອຍບໍ່ມີຄອບຄົວຫັ້ນນະ. ເອື້ອຍບໍ່ມີຄອບຄົວ. ເພິ່ນກໍບໍ່ມີຄອບຄົວ ເພິ່ນກໍຢູ່ໂຕຄົນດຽວຄືກັນ. ຜູ້ຂ້າມາຢູ່ນຳເພິ່ນ ໄວ້ໃຫ້ເປັນພາລະໃຫ້ເພິ່ນອີກ. ໂດຍ. ຈັກຊິເຮັດຈັ່ງໃດກໍຍັງວ່າ ບໍ່ຈັກແນວຊິເວົ້າ ບໍ່ຈັກແນວຊິອອກ ບໍ່ຈັກຫູອອກຫູເຂົ້າເລີຍ ເນາະ. ໂອ້ຍ ບ່າວນົງກໍຈັກຊິວ່າຊິຊ່ອຍຈັ່ງໃດໃຫ້ພີ່ນ້ອງເອີຍ. ຄັນວ່າໂຕສຳຄັນນີ້ ຊິວ່າຈັ່ງໃດເດ ໂຕຊິໃຫ້ຊ່ອຍຫັ້ນເນາະ. ໂຕຊິໃຫ້ຊ່ອຍນີ້ຄືເງິນແຫຼະບ່າວນົງ. ເລື່ອງເງິນ ແຕ່ຫຼັກເລີຍແຫຼະເງິນ ເພື່ອໄປ ໃຊ້ຈ່າຍຊື້ເຂົ້າຊື້ນ້ຳກິນ. ໂອ້. ໃຈຫຼັກເລີຍ. ຖ້າວ່າມີຜູ້ໃຫຍ່ເພິ່ນຢາກຊ່ອຍວ່າ ໂດຍ ໂດຍ ຍິນດີຊ່ອຍເພິ່ນ ອັນນັ້ນກໍ ແຕ່ຫຼັກກໍຄືເງິນນັ້ນແຫຼະ. ຕ້ອງເງິນ ເຂົ້າສານອາຫານແຫ້ງ. ໂດຍ ເຂົ້າສານອາຫານແຫ້ງເນາະ. ໂດຍ. ພໍໄດ້ຊື້ຢູ່ຊື້ກິນ. ພໍໄດ້ຊື້ຢູ່ຊື້ກິນ ພໍໄດ້ບັນເທົາຊີວິດໄປວັນໆ. ໂດຍ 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 ຈັ່ງໄດ້ຊ່ອຍສອງທາງແດ່ເນາະ ຊ່ອຍເອື້ອຍເພິ່ນນີ້ເນາະ. ໂດຍ. ຈະອາໄສແຕ່ເອື້ອຍກໍຄືວ່າຫັ້ນແຫຼະ ເອື້ອຍເພິ່ນກໍມີພາລະ. ໂດຍ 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 ໂດຍ. ໂຕ ກາງເວັນກໍຮ້ອນເດ້ເນາະ ຢູ່ພີ້ເນາະ. ໂດຍ ພໍໄຄແດ່ຢູ່ ລົມມັນໂຕນມາທາງນີ້ ມັນຢູ່ວ່າງ. ລົມມັນມາທີ່ທາງພຸ້ນໄປພີ່ນ້ອງ. ໂດຍ ທົ່ງນາທາງ ວິວ ເພິ່ນຢູ່ຕາລາງເຮືອນໄຄແດ່ ກາງເວັນກໍຢູ່ຕາລາງເຮືອນນີ້ເນາະ. ໂດຍ. ຄືນໄປນອນເຮືອນ. ກາງຄືນໄປນອນເຮືອນຫຼັງພຸ້ນ ພຸ້ນແຫຼະ ເຮືອນຫຼັງພຸ້ນ ໃນເຮືອນເອື້ອຍເພິ່ນ. ໂອ້ ຄັກເຮືອນຫຼັງນີ້ໄປເພິ່ນນະ. ຖ່າຍເບິ່ງບໍ່ ບໍ່ຖ່າຍເບິ່ງບໍ່ເຮືອນຫຼັງນີ້? ໂດຍ ຈັກໜ້ອຍຈັ່ງໄປກໍໄດ້. ສາມເສົາ ຫົກເກົ້າເສົາໄປເພິ່ນເນາະ. ຖືວ່າຄັກ ກິນເຂົ້າກໍແຊບຄືເກົ່າ. ຄືເກົ່າ ກິນເຂົ້າ. ຕ່າງແຕ່ວ່າໂລກມັນໜັກຂຶ້ນກວ່າເກົ່າຫັ້ນເນາະ. ໂດຍ. ມັນຍາກລຳບາກ ໄປຖ່າຍໄປຍ່ຽວກໍຍາກບໍ່? ຍາກຢູ່ ຍາມມັນໜັກນີ້ເນາະ. ໂດຍ. ບໍ່ໄດ້ໃຊ້ຄັນເທົາເນາະ? ໃຊ້ຢູ່ ໄມ້ຄັນເທົາໃຊ້ຢູ່. ຖ້າວ່າມັນໜັກໆກໍໃຊ້. ໂອ້ ຕ້ອງໄດ້ເພີ່ມສາມຂາເພິ່ນແລ້ວນະບາດນີ້ເນາະ. ຈັບໄມ້ຄັນເທົາກໍຊິບໍ່ໄດ້ເດ້ຊັ້ນ ມືກໍສັ່ນເດ້ຊັ້ນເນາະ. ໂດຍ ກໍພໍເພິ່ງພິງກັນໄປໄດ້ຢູ່. ໂອ້ ໄປພີ່ນ້ອງເອີຍ ຊີວິດລຸງອາດຕອນນີ້ກໍຕົກທຸກລຳບາກ ລຳບາກກາຍ ລຳບາກໃຈ. ລຳບາກຊຸຢ່າງເລີຍແຫຼະ. ລຳບາກຊຸຢ່າງເລີຍຕອນນີ້. ໄປພີ່ນ້ອງເອີຍ ເຫັນອົກເຫັນໃຈເພິ່ນກະສາມາດຊ່ອຍເຫຼືອໄດ້. ໂດຍ. ເຂົ້າສານອາຫານແຫ້ງເນາະ. ໂດຍ ໂດຍ. ຢ່າງໜ້ອຍກະພໍມີເງິນມີຄຳ ຊື້ຢູ່ຊື້ກິນ. ໂດຍ ວ່າຊັ້ນເຖາະ. ອາໄສເອື້ອຍເພິ່ນກະ ເອື້ອຍເພິ່ນກະມີພາລະໜ້າທີ່ ເງິນເດືອນເພິ່ນກະບໍ່ພໍຊິກຸ້ມປາກກຸ້ມທ້ອງ ພໍ່ແມ່ພີ່ນ້ອງເນາະ. ໂດຍ. ເງິນເດືອນໜ້ອຍກະຊີ້ແຫຼະ ຂະໜາດເພິ່ນບໍ່ມີຄອບຄົວ ຖ້າມີແຮງຊິຍາກ ພໍ່ແມ່ພີ່ນ້ອງ. ອັນນີ້ບໍ່ມີລູກຫຼານເດ້ນີ້ ສ່ຳນີ້ກໍຍັງຊິບໍ່ກຸ້ມເລີຍ. ດີແລ້ວຄູ່ມື້ນີ້ ແນວຢູ່ແນວກິນກໍແພງເນາະ. ໂດຍ. ຕ້ອງລຸກຍ່າງລຸກນັ່ງແບບນີ້ຕະຫຼອດເນາະ. ໂດຍ ລຸກແລ້ວກໍນັ່ງ ລຸກແລ້ວກໍນັ່ງໄປ. ຄັນນັ່ງດົນໆແລ້ວມັນຮູ້ສຶກວ່າມັນຢາກໜັກໆທາງຫົວ. ມັນເອົາຫົວລອຍລົງໄປຊີ້ເລີຍ. ໂອ້. ມັນຊິຫົວດ້ວນລົງໄປ. ເຄີຍລົ້ມບໍ່? ເຄີຍດ້ວນບໍ່? ເຄີຍໄດ້ບໍ່? ບໍ່. ຍັງບໍ່ເຄີຍເທື່ອ. ໂອ້ ຍັງບໍ່ເຄີຍເນາະ ໃຄມັນບໍ່ໄດ້ມີປູນ. ມີຄົນເພິ່ນກໍແນະນຳມາວ່າຢ່າໃຫ້ລົ້ມເດີວ່າ. ຄັນລົ້ມນີ້ເສຍເລີຍເດ້ເນາະ. ມັນກໍຫ້າມບໍ່ໄດ້ເນາະ ມັນເຖິງເວລາມັນເນາະ. ແມ່ນແຫຼະ ຮອດເວລາມັນກໍຈັກຊິວ່າຈັ່ງໃດ ແຕ່ວ່າເຮົາກໍພະຍາຍາມແຫຼະ. ໂດຍ. ບາງມື້ກໍດີເດ້ບໍ່ນ້ອງເອີຍ ບາງມື້ກໍດີເບົາວ່ອງໆເດ້. ບໍ່ສັ່ນບໍ່ຫຍັງບາງມື້. ໂດຍ. ໂອ້. ບາງມື້ກໍໜັກ ບາງມື້ກໍໄດ້ ໜັກກໍຕົນກໍໂຕ. ຍ່າງກໍຊິບໍ່ໄຫວ ມັນຊິເປັນຈັ່ງໃດ. ແລ້ວແຕ່ມື້ວ່າຊັ້ນເຖາະ. ໂດຍ. ໂອ້ ໄດ້ເປັນ ຄັນເຮົາໄດ້ເບັດແບບທີ່ນີ້ ຄັນເຮົາໄດ້ຢືນເບັດແບບນີ້ ໄດ້ຢຽດ ຢືນຢຽດແບບທີ່ນີ້ ຍ່າງໄປກໍໄດ້ຢູ່ສີ່ຫ້າກ້າວ ແລ້ວມັນກໍຄ່ອຍດອຍລົງມານີ້ ຄ່ອຍຄ່ອມລົງອີກ. ໂອ້. ຄ້າຍໆແບບວ່າກະດູກຫຼັງເຮົາມັນບໍ່ມີແຮງນະ ບັດນີ້. ກະດູກສັນຫຼັງ ຫຼືວ່າກ້າມຂາອ່ອນແຮງບໍ່ ຫຼືວ່າຫຍັງ. ຈັ່ງວ່າເດີ. ໄປພີ່ນ້ອງ ຄັນຢຽດ ເອີ້ນວ່າຢຽດເນາະ ຢຽດແຂ້ງ ຢຽດແອວ ຢຽດຄັກແນ່ ກໍຄືວ່າເບົາໂຕ ຄືວ່າຢາກຍ່າງໄດ້ແດ່ ໂດຍ ໜ້ອຍໜຶ່ງ. ຍ່າງໄດ້ໜ້ອຍໜຶ່ງ. ຄັນບໍ່ຢຽດນະ ຄືວ່າໜັກ. ໃຫ້ພີ່ນ້ອງ ອັນນີ້ຄືໂລກຂອງລຸງອາດນະ. ເພິ່ນກໍອາໄສຢູ່ຈັ່ງຊີ້ແຫຼະ ລຳບາກເຕີບເດ້ພີ່ນ້ອງເອີຍ ເປັນໂລກອັນນີ້ ແຂ້ງຂາໄຄ ແຕ່ໄຄແຕ່ຂາບໍ່ສັ່ນນຳເນາະ. ສັ່ນຢູ່ໄດ້ບໍ່? ສັ່ນຢູ່ບໍ່? ຕັ້ງແຕ່ວ່າເຮົາຢຽບໄວ້ເນາະ. ໂດຍ. ເຮົາຢຽບໄວ້ແລ້ວມັນບໍ່ສັ່ນ ຄັນຍົກຂຶ້ນມັນກໍຊິສັ່ນເນາະ. ຍົກຂາກໍມີແຮງຍົກຂາບໍ່? ຍົກຂຶ້ນ. ບໍ່ຄ່ອຍປານໃດ. ໂອ້ ຫຼຽວແຮງນີ້ຄ້າຍໆວ່າເບິດເນາະ ຫຼຽວແຮງ. ໂດຍ. ເອັນຂາ ຈັກເອັນນີ້ແຫຼະ ເສັ້ນເອັນນີ້ແຫຼະພີ່ນ້ອງ ຄັນຊິວ່າເບິດຫຼຽວເບິດແຮງ. ເອົາ ໄປພີ່ນ້ອງເອີຍ ໂຕ ບ່າວນົງກໍຈັກຊິຊ່ອຍໄດ້ຈັ່ງໃດ ກັບຜູ້ໃດຢາກເຫັນອົກເຫັນໃຈເນາະ ເຫັນອົກເຫັນໃຈວ່າຊັ້ນເຖາະ ເມດຕາສົງສານລຸງອາດທີ່ເຄີຍຊ່ອຍ ກະເມດຕາເພິ່ນແດ່ ຊ່ອຍເຂົ້າສານອາຫານແຫ້ງຜູ້ລະສອບກໍໄດ້ດອກ ເດືອນລະສອບ ຄ່າຢົງຄ່າຢາ ຄັນຄ່າຢານີ້ຊື້ກິນຢູ່ໃສ? ຄັນວ່າຊື້ຢາກິນນີ້ກໍຕ້ອງໄດ້ໄປກວດກ່ອນໄດ໋ບ່າວນົງ. ໂອ້ ຕ້ອງໄປກວດ. ເຮົາຊິຊື້ສຸ່ມສີ່ສຸ່ມຫ້າ ເຮົາກໍບໍ່ຢາກຊື້ ກໍຊິເສຍເງິນພີ່ນ້ອງໄປຊື່ໆເນາະ. ເນາະ ເນາະ. ໂດຍ. ກໍຕ້ອງໄປກວດກ່ອນ. ຕ້ອງໄປກວດເພື່ອໃຫ້ເພິ່ນ ໃຫ້ໝໍເພິ່ນວາງໃຫ້ຄັກແນ່. ໂອ້ ໂດຍ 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 ເຂົ້າໃຈ ເຂົ້າໃຈ. ໄປພີ່ນ້ອງເອີຍ ຂ້ອຍກໍຍັງເຫັນແມ່ເພິ່ນວ່າບ່າວນົງກໍຊິຈ່ອຍໆ ຊິໄປກວດຄືກັນມື້ອື່ນກະ ຈ່ອຍເລີຍເດ້ ເຈົ້າວ່າຂ້ອຍຈ່ອຍບໍ່? ໂດຍ. ຍັງບໍ່ຮູ້ວ່າເປັນຫຍັງ ກິນເຂົ້າກໍປົກກະຕິ ແຕ່ວ່າຮ່າງກາຍມັນຊຸດໂຊມລົງ ຈິດໃຈ ສະພາບຈິດໃຈນຳນີ້ແຫຼະ ຄິດວ່າ ຄືລຸງອາດ ແລະ ສະພາບຈິດໃຈແຍ່ ມັນກໍແຍ່ລົງຄືກັນໃນຮ່າງກາຍເນາະ. ໂດຍ ໂດຍ. ແຕ່ຄັນຈິດໃຈມີຄວາມສຸກ ບັດຮ່າງກາຍມັນພັດບໍ່ອຳນວຍໃຫ້ ຈິດໃຈມັນກໍເລີຍຄືເກົ່າຫັ້ນເນາະ. ໂດຍ. ຄັນວ່າຈິດໃຈມີຄວາມສຸກ ບັດຮ່າງກາຍບັດມັນບໍ່ອຳນວຍ ມັນກໍເລີຍເຮັດໃຫ້ຈິດໃຈຕົກຕ່ຳຊຸດໂຊມຄືກັນໄປພີ່ນ້ອງ. ກໍເຊັ່ນກັນແຫຼະໂລກຄົນເຮົາກະ ວ່າຊິເຂົ້າທາງໂຮງຮຽນ ເພິ່ນປິດປະຕູໄວ້ ປິດປະຕູແລ້ວ ເພາະວ່າເຂົາປິດ ປິດຮຽນແລ້ວ ປິດພາກຮຽນແລ້ວໄປພີ່ນ້ອງ. ມັນຄືຄ່ອຍຄ່ອມລົງ ຄ່ອມລົງ. ໂອ້ ມັນຢາກກົ້ມລົງ ກົ້ມລົງເນາະ. ມັນຈະມີແນວມາຄ້ຳຈຶກໄວ້ນີ້ກໍຢູ່ແລ້ວ ກໍຄ້ຳທາງໄວ້. ຄ້າຍໆວ່າມັນ ຈັກຊິວ່າມັນຄືເມື່ອຍໆ ມັນ ຄືມັນເບິດແຮງ. ຄືມັນເບິດແຮງ. ໂອ້ ໂດຍໆໆ ເພາະວ່າກະໂຕສັ່ນຕະຫຼອດໄປພີ່ນ້ອງ. ໂຕສັ່ນມັນກໍເຮັດໃຫ້ກົ້ມລົງ ກົ້ມລົງ ກົ້ມລົງ ແລະຕາມເບິ່ງຄືຊິຈັ່ງຊັ້ນແຫຼະ. ໂຕ ເອົ້າ ຄືວ່າແຈ້ງໆໃນທາງນີ້ ແສງເຂົ້າ. ໂອ້ຍ ຊີວິດລຸງອາດ ແມ່ພີ່ນ້ອງ ບັ້ນປາຍເພິ່ນ ອາຍຸກໍບໍ່ໄດ້ວ່າຫຼວງຫຼາຍ ມາທຸກ 51 52 ແລ້ວ. 51 52 ມາທຸກຊ່ວງອາຍຸກຳລັງແຂງແຮງ ຄົນກຳລັງແຂງແຮງ ກຳລັງຫາຢູ່ຫາກິນ ຊ່ວງນີ້ແຫຼະ ຊ້ຳມາເປັນແບບນີ້ ເຮັດຫຍັງກໍລຳບາກ. ຊິເຂົ້າ 3 ປີເດ້ເນາະ ມັນ 4 ປີ ຊິເຂົ້າ 4 ປີແລ້ວພີ່ນ້ອງ. 4 ປີປາຍ 4 ປີປາຍ. ແຕ່ມັນບໍ່ໄດ້ເປັນແຮງແບບຊິເທື່ອດຽວເລີຍບໍ່ນ້ອງ. ໂອ້ ມັນຄ່ອຍໆເປັນແຮງ ຄ່ອຍໆເພີ່ມຍ້າຍໄປເລື້ອຍ ເພີ່ມໄປເລື້ອຍ. ໂດຍໆ ມັນຄ່ອຍໆເປັນໜັກຂຶ້ນໄປເລື້ອຍໆນະ. ມັນບໍ່ໄດ້ເປັນແຮງບາດດຽວ. ໄລຍະໜຶ່ງສູ່ໄລຍະສອງ ໄລຍະສອງສູ່ໄລຍະສາມ ແບບນີ້ນະ. ໂດຍໆ ມັນກໍເລີຍຢາກເຮັດຫຍັງກໍຍາກເນາະ ວ່າຈັກຊິວ່າຈັ່ງໃດແຫຼະ ຮັກສາກໍມີແຕ່ເຂົາໃຫ້ບັນເທົາຊື່ໆ ຢາກນີ້ເນາະ. ໂດຍ. ມັນບໍ່ຄືວ່າຮັກສາຫາຍຂາດ. ແຕ່ກໍມັນກໍມີໝໍ ບາງໝໍກໍວ່າ ບາງທ່ານ FC ບາງທ່ານ ຜູ້ໃຫຍ່ບາງທ່ານກໍວ່າ ຮັກສາໄດ້ຢູ່ວ່າຊັ້ນ ຢາຮັກສາຢູ່ວ່າຊັ້ນ ແຕ່ກໍບໍ່ຫຼາຍ. ຄົນຄອມເມັນແບບນີ້ນະ. ບໍ່ຫຼາຍນີ້ ບໍ່ຫຼາຍນີ້ຄືຫຍັງ? ຜູ້ດີນະບໍ່? ຜູ້ດີ. ໂອ້ ໂອກາດດີນະນ້ອຍວ່າຊັ້ນເຖາະເນາະ. ໂອກາດດີນະນ້ອຍ. ໂອ້ ຕາມໝໍເພິ່ນວ່າເນາະ ອັນນີ້. ໂດຍ ເນາະ ໃຫ້ພີ່ນ້ອງ ເພິ່ນນັ່ງດົນໆ ແລ້ວມັນຢາກງ່ວຍລົງ ຕ້ອງຢືນຂຶ້ນ ຕັ້ງຫຼັກໃໝ່. ໃຫ້ພີ່ນ້ອງ ຖ້າເອື້ອຍເພິ່ນໄປວຽກແຕ່ລະມື້ນີ້ ອ້າຍກິນຫຍັງ? ລຸງອ້າຍກິນຫຍັງ? ເອື້ອຍເພິ່ນກໍຫາໄວ້ໃຫ້. ໂອ້ ຫາແນວຢູ່ ໃຫ້ ຕົ້ມໄຂ່ ຕົ້ມຫຍັງໄວ້ໃຫ້. ຕົ້ມເຂົ້າຕົ້ມໄຂ່ໄວ້ຖ້າເນາະ ໂດຍ ກ່ອນເພິ່ນຊິໄປ. ໂອ້ ເພິ່ນກໍຕຽມໄວ້ຄັກແນ່ ໄຂ່ດອກ ໂອ້ຍ ມີຫຍັງກໍກິນໄປແຫຼະ ນ້ອງເອີຍ. ເວົ້າງ່າຍໆ ເພິ່ນກໍຢາກລົດພາລະເອື້ອຍແດ່ຫັ້ນແຫຼະ ກໍມັນຫັ້ນເນາະ ຢ່າງໜ້ອຍກໍ ເອົ້າ ຊ່ວຍທັງເຂົ້າທັງນ້ຳນີ້ເນາະ. ໂດຍ. ເຖິງ ຜູ້ໃຫຍ່ທ່ານໄດ້ເຂົ້າສານອາຫານແຫ້ງກໍດີ. ໂດຍ. ປັດຈຸປັດໄຈກໍບໍ່ປະຕິເສດ. ໂດຍ. ຂໍແຕ່ວ່າມີມາຮັບທຸກຢ່າງ. ໂດຍ. ຕອນນີ້ລຸງອາດຂັດສົນແຮງແລ້ວ ບໍ່ຈັກຊິເຮັດແລ້ວຊິ ໂດຍ. ມໍລະສຸມລືມເລົ້າແຮງແລ້ວຕອນນີ້. ໂດຍ. ສາທຸ. ກໍຄືເວົ້າງ່າຍໆ ກໍເພິ່ນຢາກ ມັນເຮັດຫຍັງບໍ່ໄດ້ເລີຍເດ້ພີ່ນ້ອງ ໂດຍ ຂໍຄວາມຊ່ວຍເຫຼືອນີ້ແຫຼະ. ຂໍເທົ່າຊີວິດໄປວັນໆ. ຢ່າງໜ້ອຍກໍຊ່ອຍຄ່ານ້ຳ ຄ່າເຂົ້າຊະ ແນວຢູ່ແນວກິນ ມັນກໍບໍ່ໄດ້ວ່າໃຊ້ຈ່າຍຫຼາຍດອກເອີຍພີ່ນ້ອງເອີຍ. ໂດຍ. ແຕ່ຜູ້ມີກໍມີ ກໍຂໍຄວາມຊ່ວຍເຫຼືອນີ້ແຫຼະ ນຳຜູ້ມີວ່າຊັ້ນເຖາະເນາະ. ໂດຍ. ເທື່ອເພິ່ນຢາກບີຢາກແບ່ງ. ດຽວເພິ່ນຢາກບີຢາກແບ່ງ ຢາກທຳບຸນນຳຄົນ ມີໂອກາດ ຜູ້ບໍ່ມີໂອກາດກໍຄືຜູ້ຂ້າ ມີໂອກາດໄດ້ສ້າງເນື້ອສ້າງໂຕແລ້ວ. ໂດຍ. ຄັນບໍ່ປາຕິຫານເລຍລໍ. ແມ່ນຢູ່. ໂຕ ຫາປາຕິຫານນີ້ຍັງວ່າຄິດຍາກຢູ່. ໄປພີ່ນ້ອງ ເອົ້າ ບັດນີ້ກະຊິຈົບພຽງສ່ຳນີ້ກ່ອນ ໄປພີ່ນ້ອງ. ເປັນຈັ່ງໃດກະຂໍຄວາມເມດຕາສົງເຄາະ ອະນຸເຄາະຈາກພໍ່ແມ່ພີ່ນ້ອງ FC ຜູ້ເຄີຍຊ່ອຍ ຫຼື ຜູ້ບໍ່ເຄີຍຊ່ອຍ. ລຸງອາດກໍຂໍຄວາມຊ່ວຍເຫຼືອເລື່ອງເຂົ້າເລື່ອງນ້ຳ ເຂົ້າສານອາຫານແຫ້ງ ພໍໄດ້ລົດພາລະເອື້ອຍເພິ່ນ ໄປພີ່ນ້ອງ. ໂດຍ ຄືເຫັນເອື້ອຍເພິ່ນກະເຖົ້າຄືກັນ ບໍ່ແມ່ນວ່າໜຸ່ມມັນນ້ອຍ ເອື້ອຍເພິ່ນກະເຖົ້າ ລຳບາກຄືກັນ ເອື້ອຍເພິ່ນກະ. ເອົ້າ ຈົບພຽງເທົ່ານີ້ກ່ອນ ລຸງອາດ. ສະບາຍດີ ສະບາຍດີຜູ້ໃຫຍ່ທຸກທ່ານ. ໂດຍ.